ໃຫ້ເຂົ້າໄປຢູ່ບ່ອນ withdraw ນີ້ເລີຍ ເຂົ້າໄປ approve ເລີຍເນາະ. ມາຮອດຂັ້ນຕອນນີ້ສະແດງວ່າການຖອນສຳເລັດເນາະ ມາແຈ້ງບອກວ່າຖອນສຳເລັດແລ້ວເນາະ. ຂ້າພະເຈົ້າຈະຂາຍຢູ່ປະມານ 1000 1000 ນີ້ໄດ້ຢູ່ 8.9 USDT ເນາະ. ເຮົາຂາຍໄວ້ທີ່ 1000 ເນາະ ເຮົາຈະໄດ້ຢູ່ທີ່ 8.9. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາແບ່ງປັນກ່ຽວກັບຂັ້ນຕອນໃນການຖອນຫຼຽນ PRC ເນາະ ເຂົ້າໃນກະເປົາ Trust Wallet ເຊິ່ງວ່າໂຕນີ້ກໍຈະເປັນກະເປົາ Trust Wallet ເນາະ. ຈາກນັ້ນກໍຈະປ່ຽນຫຼຽນ PRC ມາເປັນ USDT ເນາະ. ເປັນແນວໃດ ເຮົາໄປເບິ່ງນຳກັນເລີຍ. ໂຕນີ້ກໍຈະເປັນໜ້າຫຼັກກະເປົາ Trust Wallet ເນາະ. ເພື່ອນໆເຂົ້າໄປບ່ອນ Discover ເນາະ ເພື່ອເຮົາຈະເຂົ້າໄປລະບົບຂຸດຫຼຽນ PRC ເນາະ. ເຊິ່ງວ່າລະບົບຂຸດຂອງຂ້າພະເຈົ້ານີ້ ມັນຄົບ 30 ມື້ແລ້ວເນາະ. ບັດນີ້ຂ້າພະເຈົ້າຈະມາຖອນຫຼຽນໂຕນີ້ໃຫ້ເບິ່ງເນາະ ແລ້ວຈາກນັ້ນກໍຄືໄປປ່ຽນເປັນ USDT ເນາະ. ໃຫ້ເຂົ້າໄປຢູ່ບ່ອນ withdraw ນີ້ເລີຍ ເຂົ້າໄປ approve ເລີຍເນາະ. ມາຮອດຂັ້ນຕອນນີ້ສະແດງວ່າການຖອນສຳເລັດເນາະ ມາແຈ້ງບອກວ່າຖອນສຳເລັດແລ້ວເນາະ. ໃນນີ້ມັນຈະແຈ້ງບອກໃຫ້ເຮົາວ່າ ເຂົ້າໄປ re-mining ໃໝ່ບໍ່ ຫຼືວ່າເຂົ້າໄປປ່ຽນເປັນ USDT ເລີຍເນາະ. ບັດນີ້ເຮົາໄປເບິ່ງວ່າຫຼຽນຂອງເຮົານີ້ມັນມີເທົ່າໃດເນາະ. ເຊິ່ງປັດຈຸບັນນີ້ມີຢູ່ 1403 ເນາະ 1400 ປາຍເນາະ. ເບິ່ງວ່າເຮົາຈະໄດ້ເທົ່າໃດ. ມັນຂຶ້ນມາແລ້ວເນາະ 5395 ເນາະ. ມັນຂຶ້ນມາເປັນທີ່ຮຽບຮ້ອຍເນາະ. ບັດນີ້ເຮົາກໍໄປ re-mining ຄືນເນາະ ເພື່ອວ່າໃຫ້ເຮົາເກັບໃນເດືອນຕໍ່ໄປເນາະ. ໃຫ້ເຂົ້າໄປບ່ອນເກົ່ານີ້ແຫຼະ. ແລ້ວເຮົາກໍເຂົ້າໄປບ່ອນ re-mining ເນາະ ກົດເຂົ້າໄປຕົວນີ້ເລີຍເນາະ ເພື່ອວ່າເຮົາຈະທຳກຳໄລ ຫຼືວ່າເກັບຫຼຽນໃນເດືອນຕໍ່ໄປເນາະ ເພາະວ່າໜຶ່ງໂນດນີ້ມັນຈະໃຫ້ຢູ່ 30 ມື້ເນາະ ເຮົາຈຶ່ງຈະຖອນໄດ້ເນາະ. ກົດເຂົ້າໄປເລີຍ approve ເນາະ ຄືເກົ່າເນາະ. ໂອເຄ ສະແດງວ່າການ re-mining ຂອງເຮົາຖືວ່າສຳເລັດເນາະ ມັນຈະໃຊ້ເວລາຢູ່ 30 ມື້ເນາະ. ມັນສະແດງຂຶ້ນມານີ້ເລີຍເນາະ. ມື້ທີສີ່ນີ້ກໍຢູ່ທີ່ 28 ມື້ເນາະ. ແລ້ວມື້ຕໍ່ໄປກໍສາມາດຖອນໄດ້ເລີຍເນາະ ຍັງເຫຼືອຢູ່ປະມານ 15 ຊົ່ວໂມງ ເຮົາກໍສາມາດຖອນໄດ້ເລີຍເນາະ. ບັດນີ້ເຮົາຈະໄປປ່ຽນເປັນຈາກ PRC ມາເປັນ USDT ນຳກັນເລີຍ. ເພື່ອນໆເບິ່ງ USDT ນຳກັນເນາະ ເພາະວ່າປັດຈຸບັນນີ້ຂ້າພະເຈົ້າມີຢູ່ 0 USDT ເນາະ. ໃນການທີ່ເຂົ້າໄປປ່ຽນ PRC ມາເປັນ USDT ນີ້ ເຮົາເຂົ້າໄປໃຊ້ PancakeSwap ເນາະ. ໃນນີ້ກໍຄືເຮົາເຂົ້າໄປ Google Chrome ເນາະ ແລ້ວເຮົາກໍພິມ PancakeSwap. ເພື່ອນໆກໍເຂົ້າໄປຕົວນີ້ເນາະ ກົດເຂົ້າໄປເລີຍ. ຕົວນີ້ກໍຈະເປັນໜ້າຕາ PancakeSwap ເນາະ. ໃຫ້ເພື່ອນໆສັງເກດເຫັນເບິ່ງວ່າເຮົາເຊື່ອມກະເປົາແລ້ວບໍ່ເນາະ. ຖ້າເຮົາບໍ່ເຊື່ອມກະເປົາ ເຮົາກໍເຂົ້າໄປເຊື່ອມກະເປົາໄດ້ເລີຍ. ໃນນີ້ມັນກໍໃຫ້ເຊື່ອມກະເປົາຫຼາຍຢູ່ເນາະ ບໍ່ວ່າຈະເປັນ MetaMask, Trust Wallet, OKX ຫຼືວ່າຈະເປັນ Binance ເນາະ. ເຊິ່ງວ່າຫຼຽນຂອງເຮົາມີຢູ່ Trust Wallet ເນາະ ເຮົາກົດເຂົ້າໄປ Trust Wallet ເລີຍ. ແລ້ວເຮົາກົດເຊື່ອມອີກຄັ້ງເນາະ ກົດເຂົ້າໄປ Trust Wallet ຄືເກົ່າ. ບັດນີ້ເຮົາໄປກວດເບິ່ງເນາະວ່າມັນເຊື່ອມແລ້ວບໍ່. ເພື່ອນໆຈະສັງເກດເຫັນ PRC ຂອງເຮົາເນາະ ເພາະວ່າເຮົາໄດ້ໄປ re-mining ເນາະ ເພາະວ່າ PRC ຂອງເຮົາມີຢູ່ປະມານ 2000 ເນາະ 2000. ແລ້ວເຮົາກໍຈະປ່ຽນເປັນ USDT ເນາະ. ໃນນີ້ຖ້າວ່າ 2000 ເນາະ ຈະໄດ້ຢູ່ 18 ເນາະ 18 USDT ເຊິ່ງວ່າຂ້າພະເຈົ້າຈະບໍ່ໄດ້ຂາຍໝົດເນາະ. ຂ້າພະເຈົ້າຈະຂາຍຢູ່ປະມານ 1000 1000 ນີ້ໄດ້ຢູ່ 8.9 USDT ເນາະ. ໃນການແລກປ່ຽນນີ້ ເຮົາກໍສາມາດແລກປ່ຽນຕາມທີ່ເຮົາພໍໃຈເນາະ. ຕົວຢ່າງວ່າ ຖ້າວ່າເຮົາຂາຍໃນປັດຈຸບັນນີ້ໃນລາຄາຢູ່ທີ່ 0.0 ປາຍ, ໃນຂ້າງໜ້າບາງທີມັນຂຶ້ນມາທະລຸເປັນຢູ່ 0.5. ຫຼືວ່າ 0.6 ນີ້ເນາະ ເຮົາກໍເສຍດາຍເນາະ ຖືວ່າຂ້າພະເຈົ້າຈະຂາຍຢູ່ປະມານ 1000 PRC ເນາະ ຈາກນັ້ນເຂົ້າໄປ swap ຫຼຽນທີ່ເຮົາຈະໄດ້ຕົວຈິງເນາະ ກໍຄື 8.87 ແລ້ວຄ່າທຳນຽມຢູ່ທີ່ 2.5 PRC ຈາກນັ້ນເຮົາກໍ confirm ໄດ້ເລີຍ ແລ້ວກົດ approve ເລີຍ. ມາຮອດຂັ້ນຕອນນີ້ສະແດງວ່າການທຳທຸລະກຳຖືວ່າສຳເລັດເນາະ. ບາດນີ້ເຮົາເຂົ້າໄປເບິ່ງວ່າຫຼຽນຂອງເຮົານີ້ມັນໄດ້ເທົ່າໃດເນາະ. ເຊິ່ງວ່າ PRC ຂອງເຮົາກໍຄືອອກໄປເປັນທີ່ຮຽບຮ້ອຍເນາະ, ເຮົາຍັງເຫຼືອແຕ່ພັນປາຍ ຈະໄດ້ຢູ່ເກົ້າຈຸດປາຍເນາະ. ບາດນີ້ເຮົາເຂົ້າໄປເບິ່ງໃນກະເປົາ Trust Wallet ຂອງເຮົາເນາະ. ເພື່ອນໆສັງເກດເຫັນເນາະ ປັດຈຸບັນນີ້ເຮົາມີຫຼຽນຢູ່ທີ່ 8.9 USDT ເນາະ ແລ້ວຫຼຽນ PRC ຂອງເຮົາກໍຄືຕັດໄປເນາະ ຍັງເຫຼືອພຽງແຕ່ 1.56 ເພາະວ່າເຮົາມີຢູ່ທີ່ 2000 ປາຍເນາະ ເຮົາຂາຍໄວ້ທີ່ 1000 ເນາະ ເຮົາຈະໄດ້ຢູ່ທີ່ 8.9 ເນາະ. ຜູ້ໃດທີ່ວ່າເບິ່ງຄລິບວິດີໂອນີ້ແລ້ວເນາະ ສົນໃຈຢາກຈະມາສຶກສາ ຫຼືວ່າມາຂຸດຫຼຽນ PRC ກໍສາມາດທັກຫາຜູ້ທີ່ສົ່ງວິດີໂອໃຫ້ທ່ານນີ້ໄດ້ເລີຍ ຫຼືວ່າທັກຫາເບີ WhatsApp ຫຼືວ່າລິງ WhatsApp ຢູ່ກ້ອງວິດີໂອນີ້ເນາະ ແລ້ວລອງມາສຶກສາເບິ່ງເນາະ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.